ໃຜເດ້ຊື້ມາໃຫ້. ຊິກິນບໍ່ລູກ? ກິນບໍ່? ກິນແລ້ວບໍ່? ເບິ່ງຊິຖອກໃຫ້ກິນ. ກິນ. ນ້ອງແມວກິນ. ສົງໄສຫິວເຂົ້າ. ໂອ້ ນ້ອງດຳຄືບໍ່ກິນລູກ? ກິນນຳແມ. ໄປກິນກັບນ້ອງໄປ. ນາ ໄປກິນນຳນ້ອງໄປ. ເອີຍ ນ້ອງຊິກິນຕ່າງຫາກ. ນ້ອງສາຍຟ້າ ຢູ່ບໍ່ລູກ? ໄອ້ແກ້ວເດີມາລູກ. ມິດໃສ່ໝ້ອຍ. ໂອ້ໂຫ ອອກແລ້ວ. ເຮືອນເປື້ອນໝົດເລີຍ ຝົນຕົກມື້ເຊົ້າ. ເຮືອນເປື້ອນ. ປ້າ ໂຕຕື່ນຕົກໃຈເວີຍ. ຈະອອກທາງໃດ? ໂອ້ ເກີບ. ປ້າໂຕ ພີ່ນ້ອງ ເມກມື້ນີ້ມັນເປັນກ້ອນເປັນກ້ອນ ພີ່ນ້ອງເນາະ ເພາະວ່າມື້ວານນີ້ຝົນຕົກ. ໂຕ ກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ຕອນນີ້ບ່າວແກ້ວກໍຢູ່ທີ່ບ້ານນ້ອງສາຍຟ້າ ພີ່ນ້ອງເນາະ ຂຶ້ນມາຫານ້ອງສາຍຟ້າອີກແລ້ວ ພີ່ນ້ອງເນາະ. ກະຕອນແລງວານນີ້ບ່າວແກ້ວວ່າຊິຂຶ້ນມາຫານ້ອງສາຍຟ້າວ່າຊັ້ນ ແຕ່ວ່າກະຝົນຕົກແດ່ ພີ່ນ້ອງເນາະ ກະເລີຍບໍ່ໄດ້ມາຊ້ຳ. ກະເລີຍບ່າວແກ້ວກະບໍ່ໄດ້ຂຶ້ນມາ ແລ້ວກະຕື່ນເຊົ້າມາ ແລ້ວກະບ່າວແກ້ວມາເລີຍ ພີ່ນ້ອງເນາະ. ໂທ້ ໂອ້ ໂອ້ຍ ມີອາຫານແມວ ອາຫານໝາເລີຍນີ້ ພີ່ນ້ອງເນາະ. ໂທ້ ໃຜເດ້ຊື້ມາໃຫ້. ຊິກິນບໍ່ລູກ? ກິນບໍ່? ກິນແລ້ວບໍ່? ເບິ່ງຊິຖອກໃຫ້ກິນ. ກິນ. ນ້ອງແມວກິນ. ສົງໄສຫິວເຂົ້າ. ໂອ້ ນ້ອງດຳຄືບໍ່ກິນລູກ? ກິນນຳແມ. ໄປກິນກັບນ້ອງໄປ. ນາ ໄປກິນນຳນ້ອງໄປ. ຫຼືຊິກິນຕ່າງຫາກບໍ່? ໃສ່ ຊິເບິ່ງອັນນັ້ນກ່ອນ ເບິ່ງຖ້ວຍເຈົ້າກ່ອນ ແປັບໜຶ່ງ. ເອົາ ດຳ ເອົາ ຂຶ້ນມາ. ຂຶ້ນມາກິນລູກ ມາ ຂຶ້ນມາ ມາແມ່ ຂຶ້ນໄປລູກ. ຈະກິນຢູ່ລຸ່ມບໍ່? ໄປ ກິນກໍກິນ ເອົາ ຊິຖອກໃຫ້ກິນ ໄປ ກິນ ກິນໄວ້ລູກ. ບໍ່ກິນເປັນແນວໃດເດ້ ເພິ່ນອີ່ມບໍ່ຈັກ. ໂອ້ ອ້າຍເຈົ້າສົງໄສຍັງບໍ່ທັນຕື່ນບໍ່ຈັກສ່ຳນີ້ນະ. ເອີຍ ອ້າຍເຈົ້າຍັງນອນຢູ່ ຍັງອາກາດເຢັນໆແບບນີ້ ຝົນກໍຕົກ. ປ້າ ພີ່ນ້ອງເອີຍ ຝົນຕົກເອົາແທ້ເອົາວ່າວານນີ້ເນາະ ພີ່ນ້ອງເອີຍເນາະ. ພໍດີເປັນ 2 ຊົ່ວໂມງ ໂອ້ ຕົກ. ທີແລກບ່າວແກ້ວຄິດວ່າຊິໄດ້ຂຶ້ນມາຫານ້ອງສາຍຟ້າ ກຳລັງກຽມເຄື່ອງວ່າຊິຂຶ້ນມາ ບັດແລ້ວຝົນຕົກ ຝົນຕົກບໍ່ເຊົາຈົນຮອດຄ່ຳເລີຍພີ່ນ້ອງເນາະ ກະບ່າວແກ້ວກໍບໍ່ໄດ້ຂຶ້ນເລີຍ. ເອີຍ ກະເປັນຫ່ວງນ້ອງເພິ່ນພີ່ນ້ອງເນາະ ນ້ອງເພິ່ນຢູ່ຜູ້ດຽວ. ນ້ອງບຸນທະວີເພິ່ນກະໄປເຮັດງານ ນຳພໍ່ຊ່າງຢູ່ບ້ານນ້ອງອູນ້ອງອີ ພີ່ນ້ອງເນາະ. ແລ້ວກະບ່າວແກ້ວກໍບໍ່ໄດ້ຂຶ້ນໄປທາງບ້ານນ້ອງອູນ້ອງອີເນາະ ມື້ວານນີ້ບໍ່ໄດ້ໄປໃສເລີຍ. ຄິດວ່າຊິຂຶ້ນມາພີ້ ບໍ່ໄດ້ຂຶ້ນ ກໍເລີຍຢ່າເນາະ. ກິນແມ່ດຳ ກິນໂລດ ໄປປຸກອ້າຍເຈົ້າໄປ ເຈົ້າເພິ່ນຢູ່ຫຼືບໍ່ເນາະ ພີ່ນ້ອງເນາະ ຍັງບໍ່ຮູ້ເລີຍ. ປາໂຕ ລົດຖີບເພິ່ນກໍຈອດໄວ້ຢູ່ພີ້ ໄປພີ່ນ້ອງໄປ. ເອີຍ ນ້ຳຕ້ອຍໆ ຕ້ອຍໆ ຢູ່ໃນນີ້. ໄປຍ່າງກ່ອນລູກ ຍ່າງກ່ອນນະ. ເອົາອີກແລ້ວ ອຶບ ອຶບ ຫຍອກກັນປົກກະຕິພີ່ນ້ອງເນາະ. ໂອ້ ໄປດຳໄປ. ໃສ່ອ້າຍເຈົ້າຂຶ້ນລະ ນອນລະ ຕື່ນລະບໍ່ອ້າຍເຈົ້າ? ເອົ້າ ຄືມິດສຸຍໝອຍ. ນ້ອງສີຟ້າບໍ່ຢູ່ບໍ່ຈັກພີ່ນ້ອງເນາະ. ຮະ ເກີບກໍບໍ່ເຫັນ. ເອົາແຫຼະ ແປກແທ້ບັດນີ້. ຮະ ບ່ອນທີ່ນ້ອງເຄີຍປົດເກີບໄວ້ຢູ່ພີ້ພີ່ນ້ອງເນາະ ນີ້ ທາງຂຶ້ນນີ້ລະ ແຕ່ບໍ່ເຫັນເກີບເພິ່ນ. ສົງໄສເພິ່ນບໍ່ຢູ່ພີ່ນ້ອງເນາະ. ເບິ່ງບ່າວແກ້ວລອງໂທຫາເພິ່ນກ່ອນ ເປັນຈັ່ງໃດ ບໍ່ຢູ່ບໍ່ ຫຼືວ່າໄປນຳອ້າຍໆເພິ່ນບໍ່ຈັກ. ເສື້ອມັນສວຍໝອຍ. ໂອ້ຍ ອຸດສ່າມາແຕ່ເຊົ້າ ນ້ອງບໍ່ຢູ່. ໄດ້ກໍຊື່ເຟສລະ ນ້ອງບຸນທະວີ ບຸນທະວີ ປະມານນີ້ແຫຼະ. ບຸນທະວີ ພີ້ ເບິ່ງ ຟັງສຽງ ນີ້ລະ. ເສື້ອຜ້າ ເສື້ອຜ້າເອີຍ ນ້ອງເສື້ອຜ້າ ຢູ່ບໍ່ລູກ? ໄອ້ແກ້ວເດີມາລູກ ມິດສວຍໝອຍ. ໂອ້ໂຫ ອອກແລ້ວ. ເຮືອນເປື້ອນໝົດເລີຍ ຝົນຕົກມື້ເຊົ້າ ເຮືອນເປື້ອນ. ປາໂຕ ຕື່ນຕົກໃຈເວີຍ. ຈະອອກທາງໃດ? ໂອ້ ເກີບຈະໄປຢູ່ພຸ້ນບໍ່? ອ້າຍກຳລັງໂທ ຄິດວ່າເຈົ້າໄປນຳອ້າຍໆຊະດອກ ຄືບໍ່ເຫັນເກີບ. ມາເບິ່ງບ່ອນເກົ່າ ບໍ່ເຫັນເກີບເຈົ້າ. ໄປນອນຫ້ອງໃຜ? ນອນຫ້ອງເຮົາເອງ. ເຈົ້າຍິນບໍ່ອ້າຍມານະ? ຫຶ? ໃສ? ເກີບລະປະຢູ່ພຸ້ນ. ອ້າຍລັງຍ່າງທາງພຸ້ນໄປ. ໂອ້ ເຮືອນມັນຄືເປື້ອນ. ເຮືອນເປື້ອນບໍ່? ຂ້າງໃນກໍເປື້ອນເດ້ ຝົນຕົກ. ປັດໄໝລູກ? ປັດເຊັດໄປ ຖູເລີຍ. ໄປເອົາອັນນັ້ນມາຖູເຂົາ. ໂດຍ. ໂຕ ອຶ່ງໄດ້ອອກບໍ່? ນ້ຳຈົນອັ່ງຢູ່ໄຮ່ນາພີ່ນ້ອງ. ເຕັມໄຮ່ນາເລີຍ. ເຕັມໄຮ່ນາບໍ່ວານນີ້ນະ? ອ້າວ ລົດບ່າວບີລົ້ມບໍ່? ປາໂທ້ ພີ່ນ້ອງເນາະ ນ້ຳອັ່ງເບິດນີ້. ມັນຫຍັງຂວດຫັ້ນນະ ກະປູບໍ? ໂອ້ຍ ສັດສາວາສິ່ງກໍມີແຮງເນາະ ພີ່ນ້ອງເອີຍເນາະ ປະເພດກະປູບໍຕ່າງໆ ກຽດ ຂຽດ ກົບເນາະ ເອີຍ ມີແຮງລະ. ຝົນຕົກລົງມາ ລະກະໜຶ່ງ ລະກະຕອນນີ້ກະກຳລັງເປັນດອກໝາກມ່ວງເນາະ ພີ່ນ້ອງເນາະ ໝາກມ່ວງ ຕົ້ນມ່ວງກຳລັງດອກ ລະກະ ກໍເປັນຝົນຕົກແບບນີ້ ມັນກະຈະຕິດງ່າຍເນາະ. ມັນແຂ້ງມີເລີຍ. ມີລະບໍ່? ວານນີ້ເຮົາໄລ່ ວານນີ້ຝົນຕົກ. ແມ່ນແຂ້ງໃຫຍ່ບໍ່? ໃຫຍ່ແລ້ວ. ບໍ່ມີລະ ແຕ່ນ້ອຍຍາມນີ້. ມັນມາຈັບເລີຍບໍ່? ມັນປົ່ງຕົກປີກເລີຍ ມັນຈັບແລ້ວ. ຄັນຝົນຕົກຫ້າມເທື່ອໜຶ່ງເລີຍ. ແຕ່ລະປີຫຼາຍຢູ່ບໍ່? ຫຼາຍ ຕົ້ນມັນພຸ້ນຫຼາຍສຸດ ມັນຢູ່ນີ້ມັນໃກ້ຄົນ. ມັນໂຕແມງແຄງມັນກໍຢູ່ໃກ້ ມັນຈຶ່ງໄດ້ຫຼາຍ. ໂດຍ ໂດຍ. ຕົ້ນເຮົາ ຕົ້ນນີ້ມາຢູ່ມື້ກູເວັນ ມັນບໍ່ມີຫຼາຍ. ອໍ ຢູ່ໃສແດ່ມັນບ່ອນຫຼາຍ? ຕົ້ນນັ້ນເດ້. ຕົ້ນໃດ? ຕົ້ນຄໍເດ້ ຂ້າງກໍໄມ້ໄຜ່ນະ. ຕົ້ນຄໍນັ້ນ? ໂດຍ. ໄປເບິ່ງເປັນຫຍັງ? ຍັງບໍ່ມີໃບອອກ. ໂອ້ ມັນຕ້ອງໃບອ່ອນເນາະ ໃບມັນປົ່ງໃໝ່ ມັນຈຶ່ງມາ ມັນຈຶ່ງໄດ້. ໃຫຍ່ແລ້ວບໍ່ລູກນົກນະ? ເຮົາບໍ່ໄດ້ກິນເລີຍໄດ໋. ຢູ່ໃສ? ຢູ່ໂກນນີ້ບໍ່? ໂດຍ ໂກນເທິງປາຍສຸດພຸ້ນ. ປາຍສຸດ. ມັນເປັນໂກນຫຼືມັນເປັນຮັງ? ໂກນ ມັນເປັນໂກນຮູນ້ອຍໆ ມັນຊິມີມົດ ມັນຊິມີບົ້ງຄັນ. ມີບົ້ງຄັນພ້ອມ. ໂດຍ. ໂອ້ ບໍ່ເຮັດ ຖືກປີກາຍເນາະ ລາວບໍ່ເຈັບໆນະ. ໂອ້ ໂດຍໆ ມັນມີຮັງນົກຢູ່ເທິງພີ່ນ້ອງເນາະ ຮັງນົກອຽງ. ໂດຍ. ຢາກໄດ້ລູກມັນມາ ເອົາມາລ້ຽງພີ່ນ້ອງເອີຍ. ນົກອຽງ ນົກອຽງໂຕຍາມໜາວຜູ້ໃດມັນຈັ່ງໄດ້ລູກ. ແມ່ນ ຍາມນີ້ຫັ້ນແຫຼະມັນໄຂ່ລະ. ຍາມນີ້ ຈັກໜ່ອຍມັນກໍແຕກ. ແຕກແລ້ວຕິ? ແຕກແລ້ວ ເດືອນ 4 ໃຊ່ໄໝ ເດືອນ 3 ນີ້ມັນກໍແຕກ ຍາມນີ້ແຫຼະ. ມັນໂຄດດົນ. ຢາກໄດ້ອັນນ່າ ລູກມາລ້ຽງ ລ້ຽງ ບັດມັນຄຸນລະ ເຮົາກໍປ່ອຍບັດນີ້ນະ. ໄດ້ ເຮົາ ເຫັນແຫຼະ ມັນຕ້ອງກິນອາຫານໄດ໋. ແມ່ນລະ ເຫັນອັນເຂົາເຈົ້າອັນນ່າ ເອົາມາລ້ຽງ ແລ້ວເຂົາເຈົ້າປ່ອຍ ມັນ ຕະກີ້ເຮົາກໍເອົາມາຢູ່ຕະກີ້. ບໍ່? ເອົາລົງມາເຮັດມັນຕາຍຢູ່ເບິດ. ບໍ່ໄດ້ ໃຫ້ມັນໃຫຍ່ກ່ອນຈັກໜ້ອຍ ເຈົ້າລ້ຽງບໍ່ເປັນແລ້ວ. ພຸ້ນເລີຍວິນະລ້ຽງ. ອໍ ໄປ ຖູເຮືອນພີ່ນ້ອງເນາະ. ເອີຍ ເຮືອນຄົວນີ້ກໍຍັງບໍ່ແລ້ວ. ບອບบี้ມາວານນີ້ໄດ້ເຮັດຢູ່ບໍ່? ບໍ່ໄດ້ເຮັດຊ້ຳນະ ຝົນຕົກຄ່ຳ. ຈັກໂມງເພິ່ນຂຶ້ນມາ ແຕ່ເຊົ້າບໍ່? ໂອ້ຍ ລາວມາຮອດ ລາວຂຶ້ນຄົນມາຫາເຮົາໂລດ. ອໍ ປານນັ້ນວ່າຊິຂຶ້ນແຕ່ 5 ໂມງເຊົ້າ ເພິ່ນວ່າເລີຍ. ຫາກະແຈລົດບໍ່ເຫັນ. ຫາກະແຈລົດບໍ່ເຫັນ ເອົາເລີຍ. ເຮັດຫາຈົນຄ່ຳ. ຈົນຮອດບ່າຍໂມງ ເອົາຂຶ້ນມາຄ່ຳ. ໂດຍ. ລາວຂຶ້ນມາຈັກໂມງວະ? 4 ໂມງລາວຂຶ້ນມາ. ແຕ່ 4 ໂມງພຸ້ນ. ໂດຍ. ອໍ ຫາແຈລົດບໍ່ເຫັນ ເຮົາກໍບໍ່ຮູ້ ເຮົາບໍ່ໄດ້ໂທຫາລາວ ແມ່ນມັນຖ້າເນາະ ຖ້າ ໂອ້ ແລ້ວລາວໂທຫາເຮົາ ແມ່ນມັນຫັ້ນນະ. ໂດຍ. ໂຍກສະບາຍແລ້ວບໍ່ບັດນີ້? ຄິດວ່າເຈົ້າບໍ່ຢູ່ ຄືມີອັນຮອຍລົດ ລົດໃຫຍ່ໃຜມາ? ລົດບໍດີ້ມື້ຄືນນີ້. ມື້ຄືນນີ້ບໍ່? ໂດຍ. ອໍ ໄດ້ບໍ່? ບ່າວລີມາ ໂອ້ ເປື້ອນແລ້ວເນາະ ລາວຊິເວົ້າເນາະ. ໃຫ້ອ້າຍຫິ້ວຊ່ອຍບໍ່? ຮະ? ໂອ້ ບໍ່ໃຫ້ຫິ້ວຊ່ອຍອີກພີ່ນ້ອງ ນ້ອງເພິ່ນພິລຶກ. ໂອເຄ ຄືບໍ່ປັດກ່ອນ ບໍ່ພ້າວຖູກະຢ່າ ເພາະວ່າທີ່ອັນນ່າ ແພຫຍັງກະມັນຍັງບໍ່ທັນແຫ້ງ ປັດກ່ອນລູກ. ແດດອອກຈຶ່ງຖູ ມັນຈຶ່ງແຫ້ງໄວ. ນີ້ ມັນກໍສະບາຍແຫຼະ ຮະ ຄັນຖູມັນແຮ່ງເປື້ອນບັດນີ້ ມັນປົນ. ເປີດໄຟ ຢ່າເຮັດຈັ່ງຊັ້ນ. ໂອ້ ຖ້າເປີດໄຟ ສ່ຳໃດ. ໂອ້ ມີຫອຍແມວ. ອັນນີ້ ປັດສະບາຍ. ແມ່ນຫຍັງເຫ່ຍນີ້? ບໍ່ຮູ້. ເອົາແຫຼະ ແມ່ນໄຂ່ບໍ່ເຫ່ຍ? ບໍ່ມີ. ໂອ້ ປາໂຕ. ຮະ? ໄຂ່ມຸນນີ້ຮະ. ໂອ້ ບໍ່ໃຊ່ ນີ້ ບໍ່ແມ່ນໄຂ່ເຮົາ ອັນນີ້ໄຂ່ມັນ ອັນນີ້ມັນແຕກໄຂ່ຊື່ໆ ອັນນີ້ນະ. ເຫັນບໍ່ ມັນຢາຍແຖວນັ້ນ ບຸນມີຕິກິນໄຂ່. ໂອ້ ອັນນີ້ໄຂ່ເປັດມັນເກີດມາແລ້ວ. ມາແລ້ວ ໄອ້ທູມັນ ເອົາແພມັນດູເຊັດກ່ອນໂລດ. ໄຂ່ທັງເທິງເຮົາລັອກໄວ້. ເດ້ ນີ້ ເອົາແພມາດູ ມີບໍ່ແພ? ເປືອງ. ຖືກຄໍຍັງປວດ. ຮອຍຕີນ ຮອຍຕີນບັກດຳ ຮອຍຕີນບັກນີ້ ຮອຍຕີນໄອ້ວີ ຮອຍຕີນເຮົາໄປ. ເບິ່ງ ເອົາໂຕນີ້ຖູກ່ອນພີ່ນ້ອງ. ມີແຕ່ຂີ້ດິນ ແດດຊິອອກຢູ່ບໍ່ມື້ນີ້? ຈັ່ງວ່າເດ້ ຄຸນໆ. ນະ ບຸນມີດົມກິນແລ້ວບັດນີ້. ເດ້ ປັດຕົວນີ້ ປຽກເບິດເລີຍ ປຽກຫັ້ນແຫຼະ ມັນຜະ ມັນຊຶມ ຜະຈົນຮອດພີ້ ນ້ຳກ່ຽວຂອງໃນເປັນຜະ. ຖ້າມັນແຫ້ງກ່ອນພີ່ນ້ອງເນາະ. ໂອ້ ບໍ່ໄດ້ແລ້ວ. ຮະ? ວານເຈົ້າມາ ວານເຈົ້າມາ ເຈົ້າໄດ້ຫຼິ້ນນ້ຳເລີຍ ນ້ຳມັນໄຫຼ. ເອົ້າ ອ້າຍກໍກຳລັງວ່າຊິກຽມຂຶ້ນມາແລ້ວ ບາດນີ້ຝົນຕົກຈາກ ຈາກ ເອົາແລ້ວ ແຮງເຕີບ. ໃຫ້ພີ່ແຂ່ງຝົນມາ ແລ້ວຈັ່ງຮອດໂຮງຮຽນພີ້ ແລ້ວຈັ່ງຊິໄດ້ຊື້ເສື້ອກັນຝົນ. ຝົນຕົກປະມານບ່າຍໂມງນີ້ແຫຼະ. ແມ່ນບໍ່ ໃຫ້ພີ່ຂຶ້ນມາ ໃຫ້ພີ່ເອົາແຂ່ງຝົນປຽກເບິດແລ້ວ ບໍ່ວຽກກໍຂຶ້ນມາມື້ວານນີ້ ບໍ່ວຽກກໍຝົນຕົກຊຸດໜຶ່ງ ບໍ່ວຽກກໍມາ. າຮອດເຮືອນເຮົາກໍຕົກອີກ ຊົນຕໍ່ ຊົນຄົນ. ບ່າວຫວຽດກໍຂຶ້ນບໍ່? ຂຶ້ນເດ້ມື້ວານ. ມາຜູ້ດຽວຫວາ? ມາກັບເມຍສອງຄົນ. ຄິດວ່າເຈົ້າບໍ່ຢູ່ເຊບ. ຢູ່ ເຮົາບໍ່ໄດ້ໄປໃສ ເຮົາເຝົ້າເຮືອນ. ເຈົ້າຮູ້ແລ້ວບໍ່ນ້ອງບຸນທະວີ? ຮູ້ແລ້ວ ເພິ່ນໄປເຮັດວຽກນຳບ່າວຊ່າງ. ເພິ່ນໄປກັບບ່າວໄລເດ້. ອໍ ໄປກັບບ່າວໄລ. ປັດລະໄໝຫຳບັດນີ້ ແຫ້ງແລ້ວ. ແມ່ນ ແຫ້ງແລ້ວ ປັດ. ເດ້ ອ້າຍຖູແລ້ວທາງໃນ ເອົາແພຖູມັນກໍແຫ້ງແລ້ວເດ້. ປັດເລີຍ ປັດມາ ຈວດ ຈວດ ໂອເຄ ເຫັນເດ້ ມັນກໍຄັກ. ແຕ່ຍັງຖູດຳອີກເດ້ເນາະ. ແມ່ນ. ເຈົ້າມາເຂົ້າຢູ່ບໍ່? ເຂົ້າເບິດ. ເຂົ້າ ເຂົ້າເບິດ. ໂດຍ ເຂົ້າມາເບິດ ຫາອ້າຍບີກ່ອນ. ເອີ ອ້າຍບີຊິເອົາລົດມາບໍ່? ອ້າຍບີລາວຊິໄປຊື້ໃຫ້ ແລ້ວກໍລາວຊິເອົາລົດກັບໄປສົ່ງ. ເອົາລົດຈັກໄປຊື້ໃຫ້ ໄປສີ. ໂດຍ. ໄປສີຢູ່ໂຮງສີໃດ? ເອີ ນີ້ ໃກ້ໆນີ້ບໍ່? ໂດຍ ແມ່ນອະໄລເດ້. ອໍ ໄປລະຖ້າເອົາບໍ່? ບໍ່ຖ້າເອົາກໍໄດ້ ປະໄວ້ກໍໄດ້. ເຮົາຕ້ອງໄປຕອນສວຍຢ່າງໜຶ່ງ. ຊ່ຳນີ້ ເພິ່ນຍັງບໍ່ທັນເປີດ. ແມ່ນ ຖ້າຊ່ຳນີ້ເພິ່ນບໍ່ເປີດດອກ ຄັນບໍ່ຕອນສວຍ. ມີລະບໍ່ເຂົ້າກິນມື້ນີ້? ຍັງ. ຍັງບໍ່? ມີຢູ່ເຂົ້າໜຶ້ງ ໜຶ້ງແຕ່ມື້ຄືນ. ເອີ. ບາງເທື່ອກໍຊິຕົ້ມໝີ່ ເຮົາບໍ່ຢາກເຂົ້າ. ຕົ້ມໝີ່. ເອົາໄປເກືອບັກດຳ ດຳທັນໄດ້ກິນ. ເດ້ ອ້າຍເກືອແລ້ວເຊົ້ານີ້. ອ້າຍມາ ອ້າຍເກືອມັນບໍ່ກິນ. ເຈົ້າຕ້ອງປຸ້ນ ເຈົ້າມາຫັນໄວ້ເອົາແມ່ ມັນຈຶ່ງໄດ້ກິນ. ມີແຕ່ບຸນມີແຫຼະກິນຜູ້ດຽວ ກັບ ກັບ ກັບ. ບັກບຸນມີແຫຼະມັກຕົວນີ້. ນີ້ນະ. ຊິຕົ້ມໝີ່ບໍ່? ຕົ້ມແນວໃດ? ຮະ? ມີບໍ່ໝໍ້? ມີໝໍ້. ໃສ? ຕົ້ມບໍ່? ໂດຍ ໄປ. ສູດເນາະ. ເຜົາ ເຜົາ. ເອົາ ພໍ່ແມ່ພີ່ນ້ອງເອີຍ ບ່າວແກ້ວຂຶ້ນມາຫານ້ອງສາຍຟ້າ ມື້ນີ້ກະ ໂອ້ຍ ມາແຕ່ເຊົ້າອີ່ຫຼີໃດ໋ ພີ່ນ້ອງເນາະ. ແລ້ວກະຄິດວ່ານ້ອງເພິ່ນບໍ່ຢູ່ເຮືອນເນາະ. ບ່າວແກ້ວຕົກໃຈເນາະ ຄິດວ່າລາວບໍ່ຢູ່ເຮືອນ ຫຼືວ່າໄປນຳອ້າຍໆເພິ່ນ ສຸດທ້າຍເພິ່ນກໍນອນເນາະ ນອນຢູ່ເຮືອນ. ແຕ່ວ່າບ່າວແກ້ວຕົກໃຈ ເພິ່ນໄປຫາບ່າວແກ້ວຢູ່ທາງຫຼັງ ບ່າວແກ້ວເຄາະປະຕູ. ເອີ ເນາະພີ່ນ້ອງ. ເອົ້າ ພີ່ນ້ອງ ຂໍຢູ່ດີມີແຮງ ສຸຂະພາບແຂງແຮງ ຢ່າເຈັບຢ່າຈົນເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ. ບ່າວແກ້ວກະ ຄລິບນີ້ກະອຳລາແລ້ວ ພີ່ນ້ອງເນາະ. ຂໍຂອບໃຈ ບາຍ.